ໂດຍ ມື້ນີ້ໄດ້ໄປຫາໜໍ່ໄມ້ອີກບໍ່ຊະ? ໄປຂາຍຢູ່ຫວຽດ ໄດ້ເຈັດຖົງ. ອໍ ໄດ້ໄປຂາຍຢູ່ພຸ້ນເລີຍ. ໂດຍ. ແລ້ວກໍຖືໂອກາດໄປຫາໝໍເລີຍ. ໂດຍ. ອໍ. ແລ້ວກໍຊື້ຂອງກິນ. ໄດ້ເຈັດຖົງ. ຂາຍຢູ່ພຸ້ນເຮົາຂາຍເປັນເງິນຫວຽດບໍ່? ໂດຍ ຫຼືວ່າເງິນບາດລາວ? ເຈັດຖົງໄດ້ 50 ເດ້. 50 ດົງ. ໂດຍ. 50 ດົງນີ້ເປັນເງິນກີບໄດ້ເທົ່າໃດ? ເງິນກີບຈັກ ເຮົາບໍ່ຮູ້ເລີຍ. ບໍ່ຮູ້ເລີຍ. ໂດຍ. ຊື້ໝົດເລີຍເດ້. ຊື້ໝົດ. ກະຊິປະມານ 40 ພັນນີ້ຈັກບໍ່? ໂດຍ. ເນາະ ເພາະວ່າແສນໜຶ່ງນີ້ຕໍ່ 80 ບໍ່ ຫຼືວ່າ 90 ນີ້ແຫຼະ. ແມ່ນ. ເນາະ. ແມ່ນ. ປະມານນີ້ແຫຼະ ປະມານນີ້ເນາະ ແສນດົງ. ໂດຍ. ເພາະວ່າບ່າວບຸນກໍບໍ່ຄ່ອຍຮູ້ປານໃດເນາະ. ເອົາ ກະກຳລັງຊິເຮັດຢູ່ເຮັດກິນໃຫ້ລູກເນາະ. ໂດຍ. ຕ້ອງລ້າງກ່ອນບໍ່ ຫຼືວ່າຈັ່ງໃດ? ຕົ້ມເລີຍບໍ່? ລ້າງ ບໍ່ມີນ້ຳ ຍັງໄປຕາກ. ຕາກຢູ່ໃສບັດນີ້? ຕາກຢູ່ພຸ້ນ. ຕາກຢູ່ເຮືອນໃຜນະ? ເຮືອນພໍ່ນາງສຸດາເດ້. ລຸ່ມພຸ້ນ? ໂດຍ. ເອົາ ຢູ່ນີ້ໄດ້ບໍ່ໄດ້ບໍ່? ບໍ່ມີນ້ຳ. ມັນບໍ່ໄຫຼບໍ່ ຊັ້ນຢູ່ນີ້ ອັນໝ່ອງ ນ້ຳເຂົ້າ. ຂໍບໍ່ໄດ້ບໍ່? ບໍ່ ຢ້ານ. ນີ້ກໍເຮົາເສຍເງິນເດ້. ບໍ່. ເຮືອນແຕ່ລະຫຼັງ ບ່ອນນີ້ກໍຖືວ່າໜັກໜ່ວງຢູ່ເດ້ນີ້ເນາະ. ໂອ້ ພີ່ນ້ອງເອີຍ ໄມ້ຄ້ຳໄມ້ເຊເອົາ ນີ້ແຫຼະນີ້ ບ່ອນເພິ່ນບໍ່ມີຢູ່ນີ້ເນາະ ບໍ່ມີຢູ່ກໍຈຳເປັນຕ້ອງໝູນຢູ່ພີ່ນ້ອງເອີຍ. ແຕ່ວ່າເພິ່ນເວົ້າລາວບໍ່ໄດ້ພີ່ນ້ອງເອີຍ ເຮືອນຫຼັງນີ້ເນາະ ວ່າເພິ່ນກໍບໍ່ເຄີຍຖາມຈັກເທື່ອດອກເນາະ. ເຫັນກໍເລີຍເບິ່ງກ່ອນ ເຫັນລູກສາວແຊພີ່ນ້ອງເອີຍ ຢູ່ນີ້ເນາະ ນ້ອງຊາລາ ໝູ່ກັນ. ໂອ້ ໂດຍ ໂດຍ ຫຼານລາວມາຫຼິ້ນເນາະ. ເອົາ ສະບາຍດີເດີພີ່ນ້ອງເນາະ. ມື້ນີ້ພໍດີວ່າຊິໄປຫາທາງແມ່ນ້ອງເອິງເນາະ ເພາະວ່າເຫັນທາງຊ່າງເພິ່ນມາຕັ້ງເສົາດິນແລ້ວພີ່ນ້ອງເອີຍ ແຕ່ບໍ່ຮູ້ວ່າມັນແຫ້ງແລ້ວຫຼືບໍ່ເນາະ ເພາະວ່າມື້ຊືນນັ້ນບໍ ຊ່າງເພິ່ນມາຕັ້ງອີກ ມື້ອື່ນມື້ຮືຊ່າງເພິ່ນກໍຊິມາດຳເນີນການຕໍ່ເນາະ. ເຮືອນແມ່ນ້ອງເອິງເນາະ ມາເຫັນເຮືອນຫຼັງນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ສະພາບມັນໜັກໜ່ວງຢູ່ເດ້. ຊາລາ ມາຫຍັງລະ? ຮະ? ບໍ່ ມາພີ້ ມາພີ້. ໃສແມ່ເດ້? ແມ່ຢູ່ເຮືອນ. ແມ່ຢູ່ເຮືອນບໍ່? ໂດຍ. ຈັ່ງວ່າ ຄືວ່າບໍ່ໄດ້ວ່າຕອນນະເນາະ. ເອົາ ບໍ່ເປັນຫຍັງ ດຽວໂອກາດໜ້າຈັ່ງມາຫາລາວ. ມື້ນີ້ຕັ້ງໃຈໄປຫາແມ່ນ້ອງເອິງເນາະ ແຕ່ວ່າເຮືອນລາວກໍໜັກໜ່ວງຄືກັນເດ້ພີ່ນ້ອງເອີຍ. ນີ້ ສະພາບໄມ້ຕອກກໍມີຢູ່ ກະກຽມເຮັດ ແຕ່ວ່າມັນບໍ່ມີຫຼາຍ ຍັງບໍ່ພຽງພໍເນາະ. ຖືວ່າໜັກຢູ່ເດ້ພີ່ນ້ອງເອີຍ. ນີ້ກໍໄດ້ ນີ້ໄດ້ເຮືອນເພິ່ນບໍ່ມີຢູ່ເນາະ ຜູ້ອັນວ່າມີຢູ່ແລ້ວຈະຂາຍເນາະ. ໄປ ມາເບິ່ງນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາຮອດທາງນ້ອງເອິງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ສະບາຍດີດູ. ສະບາຍດີ. ເຈົ້າມາໃສລູກ? ມາໃສ? ຮະ? ບໍ່ໄດ້ໄປຫາໜໍ່ໄມ້ບໍ່? ເອົາ ເບິ່ງ ຊິຟັງສຽງນີ້ເດີ. ໄປເບິ່ງ ມື້ນັ້ນໄປຫາໜໍ່ໄມ້ໄດ້ຫຼາຍບໍ່ມື້ນັ້ນນະ? ຮະ? ແມ່ຂ້ອຍໄປຫາ. ບໍ່ ມື້ອັນວ່າຝົນຕົກລິນນັ້ນເດ້. ມື້ຝົນຕົກລິນນັ້ນ ເຈົ້າໄປກັບນ້າສາວບໍ່ມື້ນັ້ນນະ? ຮະ? ໄປກັບໃຜມື້ນັ້ນ? ໄດ້ຫຼາຍບໍ່ມື້ຝົນຕົກນະ? ຮະ? ບໍ່ໄດ້. ເຈົ້າກໍຫາເຫັນຢູ່ບໍ່ໜໍ່ໄມ້? ຮະ? ບໍ່ເຫັນ. ຄືຢາກໄປແຕ່ຝົນຕົກນະ? ຮະ? ບໍ່ເມື່ອຍບໍ່? ໜາວບໍ່ ມື້ຝົນຕົກນະ? ເປັນຈັ່ງໃດຄືຢາກໄປບໍ່? ຄືຢາກໄປນຳຊະມື້ນະ? ຮະ? ຢາກ. ຢາກໄປ. ແມ່ບໍ່ໃຫ້ໄປ ຢາກໄປບໍ່? ມື້ຝົນຕົກລິນນັ້ນເດ້ ມື້ນັ້ນຈັກມື້ລະພີ່ນ້ອງ ເປັນທິດລະມັ້ງເນາະ. ເພາະວ່າແມ່ເພິ່ນນະສຸມໄຟເນາະ ມື້ບ່າວບຸນອັນວ່າມາມອບເງິນທີ່ວ່າບ່າວລີສົ່ງຕໍ່ມາໃຫ້ແຫຼະພີ່ນ້ອງເອີຍ. ກະທາງນ້ອງເອິງເນາະ ກະໄປຫາໜໍ່ໄມ້ພີ່ນ້ອງເອີຍ. FC ເພິ່ນກໍ ໂອ້ ເປັນຫ່ວງເປັນໃຍຢູ່ເດ້ ບໍ່ໃຫ້ທາງນ້ອງເພິ່ນໄປເດີວ່າເນາະ ເພາະວ່າມັນໜາວເນາະ ເດັກນ້ອຍພີ່ນ້ອງເອີຍ. ແຕ່ວ່າເຈົ້າຢາກໄປເອງເນາະ. ໂດຍ ຈັກມື້ແລ້ວບໍ່ໄດ້ໄປຫາໜໍ່ໄມ້? ຮະ? ບໍ່ແມ່ນ. ຮະ? ບໍ່ໄດ້ໄປເລີຍ? ປີນີ້ເຂົ້າໂຮງຮຽນຢູ່ບໍ່? ຮະ? ບໍ່ໄດ້ເຂົ້າບໍ່? ເຂົ້າ. ຮະ? ເຂົ້າ. ເຂົ້າ ປໍໃດ? ປໍ 1. ປໍ 1. ເຄີຍເຂົ້າແລ້ວບໍ່ ຫຼືວ່າຍັງຢູ່? ຍັງບໍ່ໄດ້ເຂົ້າຈັກເທື່ອບໍ່? ໂຮງຮຽນນີ້ເດ້ ໃກ້ໆນີ້ ນີ້ ຂ້າງຫຼັງເຮົານີ້ເນາະ. ໂຮງຮຽນນະ. ໂອ້ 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 ຜູ້ທາງນັ້ນມາແຕ່ອາບນ້ຳ ປະເປີດມາຢູ່ພີ່ນ້ອງເອີຍ. ອ້າວ ພໍດີເພິ່ນອັນວ່າແກ້ເສື້ອຜ້າແດ່ພີ່ນ້ອງເນາະ ມາແຕ່ອາບນ້ຳ. ທາງນ້ອງເອີກະຢູ່ເຮືອນມື້ນີ້. ເພິ່ນປຸກແລ້ວບໍ່ເຮືອນງາມເຈົ້ານະ? ຮະ? ຢູ່ໃສເຮືອນງາມເຈົ້າ? ເພິ່ນເຮັດຫຍັງແດ່ແລ້ວ? ຮະ? ບໍ່ ຍັງບໍ່ໄດ້ເຮັດຫຍັງບໍ່? ເນາະ ກິນເຂົ້າແລງໄດ້ມື້ນີ້ ມີບໍ່ແນວກິນ? ກິນຫຍັງ? ໄດ້ຫຍັງກິນ? ເອົາ ເວົ້າມາ ເວົ້າມາດູ. ກິນໝາກເຂືອ. ຮະ? ກິນກັບໝາກເຂືອ. ກິນກັບໝາກເຂືອ. ເຮັດແນວໃດກິນໝາກເຂືອນະ? ຮະ? ເຮັດແບບໃດກິນ? ບໍ່ຮູ້. ບໍ່ຮູ້. ອ້າວ ຜູ້ເພິ່ນມາແຕ່ຫາຫຍັງ? ເພິ່ນມາແຕ່ຫາຫຍັງ? ມາແຕ່ຫາໜໍ່ໄມ້ບໍ່ນະ? ຄືຊິແມ່ນເດ້ນີ້ເນາະ. ມາແຕ່ຫາໜໍ່ໄມ້ບໍ່? ມາແຕ່ໄຮ່ແຕ່ສວນເນາະ ຍາມຄ່ຳຍາມແລງພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກະໄປຫາທາງແມ່ເພິ່ນກ່ອນພີ່ນ້ອງເນາະ ສາວສີ. ທາງນ້ອງເອີງເພິ່ນກະບໍ່ໄດ້ໄປຫາໜໍ່ໄມ້ດຽວນີ້ເນາະ ໄປມື້ນັ້ນຕາກຝົນໄປເນາະ. ເອົາ ລະວ່າມີໝີ່ເດີ ມາໃຫ້ເດີ. ເອົາ ຂອບໃຈ. ເນາະ ມີໄວ້ຕົ້ມເນາະ ຕົ້ມກິນເດີເນາະ. ອ້າຍບໍ່ໄດ້ຢູ່ບໍ່ອ້າຍນະ? ຫຶ? ປົງໄວ້ກ່ອນ ຢ່າໜັກ ປົງໄວ້ກ່ອນ ປົງໄວ້ກ່ອນ. ອ້າຍບໍ່ໄດ້ຢູ່ບໍ່? ໄປໃສອ້າຍນະ? ຫຶ? ບໍ່? ອ້າຍເອົານ້ອງ. ອ້າຍເອົານ້ອງ. ເນາະ. ແມ່ເຈົ້າເປັນຫຍັງ? ແມ່ເຈົ້າເຈັບທ້ອງບໍ່? ຫຶ? ແມ່ຂ້ອຍໄປຫາໜໍ່ໄມ້. ໄປຫາໜໍ່ໄມ້. ເອົ້າ ຄືເຫັນອັນວ່າລາວວ່າເຈັບທ້ອງ ເຫັນໃນຄລິບນະ ລາວກໍຍັງໄປຫາໜໍ່ໄມ້ບໍ່? ມື້ນີ້ລາວກໍໄປບໍ່? ມື້ນີ້ເຈົ້າໄດ້ໄປລ້າງໜໍ່ໄມ້ນຳແມ່ຢູ່ບໍ່ລູກ? ຫຶ? ບໍ່ໄດ້ໄປລ້າງບໍ່? ປົກກະຕິໄປລ້າງນຳແມ່ເນາະ ມື້ນີ້ບໍ່ໄດ້ໄປ. ຄືບໍ່ໄປມື້ນີ້? ຫຶ? ອາບແລ້ວບໍ່ນ້ຳ? ໄປອາບແລ້ວບໍ່? ບໍ່ໄດ້ອາບບໍ່ມື້ນີ້? ໄປອາບນ້ຳຫ້ວຍພຸ້ນບໍ່? ອາບຢູ່ໃສຕອນແລງນີ້? ຫ້ວຍຢ່າງດຽວບໍ່? ຢູ່ນີ້ບໍ່ ອາບບໍ່ໄດ້ບໍ່ແຖວນີ້? ຫຶ? ເອົາ ຄ່ຳມືດແລ້ວພີ່ນ້ອງເອີຍເນາະ ຍຸງເລີ່ມຫຼາຍແລ້ວເດ້ນີ້. ເອົາ ດຽວຊິໄປຫາແມ່ເພິ່ນກ່ອນ ກຳລັງເຮັດຫຍັງບຸກລຸກກຸກກົ້ວຢູ່ພີ່ນ້ອງເອີຍ. ລາວໜຶ້ງເຂົ້າບໍ່? ຫຶ? ຈູໄຟໜຶ້ງເຂົ້າບໍ່? ມື້ນີ້ຂາຍຢູ່ບໍ່? ແມ່ເຈົ້າໄປຂາຍຢູ່ບໍ່ໜໍ່ໄມ້? ເອົາ ເຈົ້າກໍໄປບໍ່? ບໍ່ໄດ້ໄປ. ປົກກະຕິເພິ່ນຊິຫາຍ່າງຫິ້ວໜໍ່ໄມ້ຄືກັນເດ້ພີ່ນ້ອງເອີຍເນາະ ຫິ້ວໜໍ່ໄມ້ຖົງໜຶ່ງ ບາງເທື່ອກໍຍ່າງຊື່ໆເນາະ ແຕ່ກໍເມື່ອຍຢູ່ເດ້ພີ່ນ້ອງ ເດັກນ້ອຍເນາະ. ເອົາ ດຽວໄປຫາທາງສາວສີກ່ອນ ຖາມຂ່າວໆລາວກ່ອນພີ່ນ້ອງເອີຍເນາະ. ເຮືອນຊານລາວກໍແນວໆໄປເຫັນຕັ້ງເສົາແລ້ວພີ່ນ້ອງ ຕັ້ງແຕ່ເສົາເນາະ. ຕັ້ງໂກໂດຂຶ້ນແລ້ວ ໃກ້ແລ້ວ ໃກ້ທີ່ໄດ້ ຍັບຍ້າຍໃຊ້ສອຍຈາກກະຕັບນ້ອຍຫຼົບຝົນເນາະ. ຕອນນີ້ຍັງພັກພິງຢູ່ນີ້ຢູ່ເນາະ ເພາະວ່າສະຖານທີ່ໃໝ່ກຳລັງປຸກສ້າງພີ່ນ້ອງເອີຍເນາະ. ທາງບ່າວຊຽງເນາະ ກຳລັງດຳເນີນການພີ່ນ້ອງເອີຍ. ໄປຊະ ລາວບ່າວໄປຫາທາງແມ່ເຈົ້າກ່ອນເດີ. ສະບາຍດີກ່ອນ ສະບາຍດີເດີ. ສະບາຍດີ. ໄປພີ່ນ້ອງເອີຍເນາະ. ເນາະ ເປັນຈັ່ງໃດພີ່ນ້ອງເອີຍ? ໂອ້ຍເນາະ ກະລຸກກຸກກົ້ວຢູ່. ຮ້ອນເນາະ. ສະບາຍດີ ສະບາຍດີເນາະ. ໂອ້ຍ ເອົາ ນີ້ໄປກ່ອນ. ເອົາ ຄືໄດ້ຮື້ອອກບັດນີ້? ຮະ? ໃສ່ ມັນຄວັນບໍ່ ຫຼືວ່າເອົາໄປມຸງຢູ່ໃສ? ຄວັນ ຄວັນ ມັນອົບເນາະ. ໂດຍ. ມັນແບບວ່າ ເຈັບຕາ ຄວັນອົບເອົ້ານີ້. ຮະ? ເຈັບຕາ. ແສບຕາ. ໂດຍ ແສບຕາ. ເທື່ອເຮົາອອກໄດ້ອອກເຖີ ໂດຍ ຄວັນກຸ້ມໆຢູ່ເນາະ. ໂດຍ. ຊິເຮັດກິນຫຍັງນີ້ນະ? ຕົ້ມປອດ. ຕົ້ມປອດ. ໂດຍ. ໃຜປອດມາໃສ? ເມືອແຕ່ຫວຽດນະ. ມາແຕ່ຫວຽດ. ໂດຍ. ໄປກັບໃຜຫວຽດ? ໄປກັບສ່ຽວ. ສ່ຽວນີ້ບໍ່? ສ່ຽວແຊ? ບໍ່ ສ່ຽວນະ ອັນແມ່ນາງຄອນເລີຍ. ສ່ຽວອ່ອນ. ໂດຍ. ອໍ ໄປຂາຍໜໍ່ໄມ້ບໍ່? ໂດຍ ໄປພາເຮົາກວດ ໄປສ່ອງ ໄປສ່ອງເບິ່ງ. ໂດຍ. ເອັກຊະເຣ. ໂດຍ. ອັນວ່າຈະວ່າເຈັບທ້ອງຫັ້ນບໍ່? ໂດຍ. ເພິ່ນວ່າແນວໃດ? ເປັນກະເພາະລຳໄສ້ເດ້. ກະເພາະລຳໄສ້. ໂດຍ. ແຕ່ວ່ານີ້ກິນກະເພາະມັນບັດນີ້ ກິນກະເພາະໝູເລີຍ. ກິນເດ້ ຍັງບໍ່ກິນຢາເດ້. ຈັກໜ້ອຍກິນແລ້ວເຂົ້າກິນຢາກໍບໍ່ໄດ້ກິນ. ໂດຍ. ອີກ. ກະເພາະລຳໄສ້ຊື່ ໆ. ໂດຍ. ເປັນອັນວ່າຕັ້ງແຕ່ຕອນນັ້ນບໍ່ໄດ້ເຊົາເລີຍບໍ່? ບໍ່. ມັນເປັນຈັ່ງໃດ ມັນແໜ້ນບໍ່? ໂດຍ. ເຈັບເວລາອັນນັ້ນນະ ເຮົາຢາກຮາກບໍ່? ແບບກິນເຂົ້າກໍຫຼາຍກໍເຈັບ ບໍ່ໄດ້ກິນເຂົ້າກໍເຈັບແບບນີ້. ຊຶ່ງເຮົາຢາກໄປສ່ອງຢ້ານກໍຄືເຮົາ. ໂດຍ. ປະຈຳເດືອນກໍບໍ່ໄດ້ມາ ຊຶ່ງເຮົາຕົກໃຈເດ້. ຮະ? ເຮົາຕົກໃຈເດ້. ຕົກໃຈຫຍັງນະ? ແບບປະຈຳເດືອນບໍ່ໄດ້ມາເດ້ ຢ້ານເປັນມະເຮັງ. ປະຈຳເດືອນບໍ່ໄດ້ມາ? ໂດຍ. ຈັກເດືອນນະ? 2 ປີ. ເອົ້າ ຕັ້ງແຕ່ໄດ້ລູກມານີ້? ໂດຍ. 2 ປີລະ? ໂດຍ. ເຮົາໄປສ່ອງ ລາວເວົ້າ ເພິ່ນວ່າແນວໃດ? ບໍ່ໄດ້ເປັນຫຍັງ ເຮົາດີໃຈເດ້. ມັນບໍ່ໄດ້ກ່ຽວກັນ. ໂດຍ. ອໍ ແລ້ວເພິ່ນ ເປັນ ຮູ້ ມີແຕ່ກະເພາະລຳໄສ້ກັບ ໂດຍ ສະບາຍດີພໍ່. ໂດຍ ໂດຍ ພໍ່ບ້ານເນາະ ກະເພາະລຳໄສ້ອັກເສບແດ່. ແຕ່ວ່າໂຕອັນນີ້ນັ້ນເພິ່ນວ່າບໍ່ໄດ້ເປັນຫຍັງຕິ ໂຕປະຈຳເດືອນບໍ່ມານີ້? ໂດຍ. ບໍ່ໄດ້ມີຜົນຫຍັງ? ໂດຍ. ມີແຕ່ກະເພາະລຳໄສ້ກັບອັກເສບນີ້ແຫຼະ. ມີແຕ່ວ່າໂຕກະເພາະບັດນີ້? ໂດຍ. ເພິ່ນວາງຢາໃຫ້. ໂດຍ. ໂດຍ ກິນໜໍ່ໄມ້ຫຼາຍນະເນາະ. ຈັກຈະກິນຫຍັງ ຄັນບໍ່ໄດ້ກິນໜໍ່ໄມ້. ກິນໜໍ່ໄມ້ຫຼາຍພີ່ນ້ອງເອີຍ ເພາະວ່າຫຼັກໆກໍມີແຕ່ໜໍ່ໄມ້ເນາະ. ໂດຍ. ໂດຍ ມື້ນີ້ໄດ້ໄປຫາໜໍ່ໄມ້ອີກບໍ່ຊະ? ໄປຂາຍຢູ່ຫວຽດ ໄປເຈັດຖົງ. ອໍ ໄດ້ໄປຂາຍຢູ່ພຸ້ນເລີຍ. ໂດຍ. ແລ້ວກໍຖືໂອກາດຫາໝໍເລີຍ. ໂດຍ. ອໍ. ແລ້ວກໍຊື້ຂອງກິນແດ່. ໄດ້ເຈັດຖົງ. ຂາຍຢູ່ພຸ້ນ ເຮົາຂາຍເປັນເງິນຫວຽດບໍ່? ໂດຍ ຫຼືວ່າເງິນລາວ? ເຈັດຖົງໄດ້ 50 ເດ້. 50 ດົງ. ໂດຍ. 50 ດົງນີ້ເປັນເງິນກີບໄດ້ເທົ່າໃດ? ເງິນກີບຈັກ ເຮົາບໍ່ຮູ້ ເລີຍ ບໍ່ຮູ້ເລີຍ. ໂດຍ. ຊື້ໝົດເລີຍເດ້. ຊື້ໝົດ ກະຊິປະມານ 40 ພັນນີ້ຈັກບໍ່? ໂດຍ. ເນາະ ເພາະວ່າແສນໜຶ່ງນີ້ຕໍ່ 80 ບໍ່ ຫຼືວ່າ 90 ນີ້ແຫຼະ. ແມ່ນ. ເນາະ. ແມ່ນ. ຊິປະມານນີ້ແຫຼະ ປະມານນີ້ເນາະ ແສນດົງ. ໂດຍ. ເພາະວ່າບ່າວບຸນກໍບໍ່ຄ່ອຍຮູ້ປານໃດເນາະ. ເອົາ ກະກຳລັງຊິເຮັດຢູ່ເຮັດກິນໃຫ້ລູກເນາະ. ໂດຍ. ຕ້ອງລ້າງກ່ອນບໍ່ ຫຼືວ່າຈັ່ງໃດ? ຕົ້ມເລີຍບໍ່? ລ້າງ ບໍ່ມີນ້ຳ ຍັງໄປຕາກ. ຕາກຢູ່ໃສບັດນີ້? ຕາກຢູ່ພຸ້ນ. ຕາກຢູ່ເຮືອນໃຜນະ? ເຮືອນພໍ່ນາງສຸດາເດ້. ລຸ່ມພຸ້ນ? ໂດຍ. ເອົາ ຢູ່ນີ້ໄດ້ບໍ່ ໄດ້ບໍ່? ບໍ່ມີນ້ຳ. ມັນບໍ່ໄຫຼບໍ່ ຊັ້ນຢູ່ນີ້ ອັນໝ່ອງ ນ້ຳເຂົ້າ. ຂໍບໍ່ໄດ້ບໍ່? ບໍ່ ຢ້ານ. ນີ້ກໍເຮົາເສຍເງິນເດ້. ບໍ່? ໂດຍ. ອໍ ຢູ່ໃນຫັ້ນນະ ນ້ຳປະປາບໍ່? ໂດຍ. ອັນນີ້ເປັນນ້ຳບາດານ. ໂດຍ ແລ້ວເກັບມື້ວານນີ້ 40 ເດ້ ເຮົາໃຫ້. ເຮົາຕັກກົ້ນເຂົາເຮັດເຮືອນເດ້. ເອົາ ອັນວ່າເພິ່ນມາຕັ້ງເຮືອນບໍ່? ໂດຍ. ເປັນຈັ່ງໃດ ເພິ່ນຕັ້ງແຕ່ເສົາຊື່ຕິ? ໂດຍ. ຕັ້ງມື້ວານນີ້ບໍ່ ຄືມື້ຊືນນັ້ນ? ມື້ຊືນ. ມື້ຊືນເນາະ. ໂດຍ. ໃກ້ແລ້ວ ໃກ້ແລ້ວເນາະ. ໂດຍ. ໃກ້ຊິໄດ້ມາເຮັດແລ້ວພີ່ນ້ອງເອີຍ. ໂດຍ. ກວ້າງແຕ່ບໍ່ເພິ່ນຕັ້ງ? ກວ້າງ. ຮະ? ກວ້າງ. ເທົ່າໃດອ່ະ ຄວາມກວ້າງອ່ະ ຈັກຢູ່ບໍ່? ຮະ? ຈັກແຫຼະ. ບໍ່ຮູ້ຊ້ຳ. ເຮົາບໍ່ເຄີຍແບບ ເຮົາຄືເຮົາກໍກວ້າງແລ້ວ. ເຮົາບໍ່ເຄີຍ. ຊ່ຳບໍ່ນີ້ ຊ່ຳບໍ່ຫຼັງ? ນີ້ແຫຼະ. ຮະ? ຊ່ຳນີ້ແຫຼະ. ໂດຍ. ແນມເບິ່ງຊ່ຳບໍ່ຫຼັງ ຊ່ຳເລີຍເນາະ. ໂດຍ. ຫຼັງອັນຕັ້ງນີ້ເນາະ ກໍຊິປະມານນີ້. ໂດຍ. ກໍພໍດີຢູ່ ງາມເນາະ. ໂດຍ. ຊ່ຳນີ້ເຮົາດີໃຈຫຼາຍໆ. ໂດຍ. ດີໃຈແຮງໆ ແລ້ວແບບຄິດລ້ຽງລູກກໍຍັງບໍ່ກຸ້ມສ່ຳ ສ່ຳນີ້ກໍເຮົາດີໃຈນະ. ໂດຍ ເອົາ ກໍຖືວ່າເລີ່ມຕັ້ງທີ່ພັກອາໄສໃໝ່ແລ້ວເນາະ. ໂດຍ. ໃກ້ຊິໄດ້ຍັບຍ້າຍໃສ່ສອຍຈາກກະຕູບນີ້ແຫຼະນີ້. ແມ່ນ. ເນາະ ບໍ່ໄດ້ເຫິງເດ້ນີ້. ແມ່ນ. ມາສ້າງເພິ່ນມາເຮັດນີ້ກະ ເພິ່ນບອກຢູ່ມື້ນີ້ ເພິ່ນວ່າມື້ຮື ມື້ອື່ນນີ້ເພິ່ນຍັງຊິເກັບລາຍລະອຽດ ຫຼືວ່າ ໂດຍ ມຸງຫຼັງຄາໃຫ້ແລ້ວທັງເຮືອນນ້ອງລັງ. ໂດຍ. ເພິ່ນຊິມາພີ້. ໂດຍ. ເພິ່ນມາມື້ນັ້ນ ມາກັນຈັກຄົນຊ່າງ? ຈັກຄົນເພິ່ນມາ? ສາມ. ສາມບໍ່? ໂດຍ. ມາເຮັດກັນສາມຄົນຄືເກົ່າຢູ່ນີ້ເນາະ. ໂດຍ. ທາງເຮືອນນ້ອງລັງກຳລັງມຸງຫຼັງຄາເດ້ ຫຼັງຈາກເພິ່ນຕັ້ງອັນນີ້ໃຫ້ມັນແຂງແລ້ວ ເພິ່ນກໍຊິມາລາວໄມ້ຢູ່ພີ້ເນາະ. ໂດຍ. ໄປສ່ອງ ຢ້ານເຈັບແຮງກໍ ເຮືອນກໍຢ້ານຢູ່ບໍ່ໄດ້ລະ ເຈັບແຮງ. ຮະ? ຄິດເດ້ ຄິດຫຼາຍ. ຢ້ານຕາຍປະເຮືອນບໍ່? ໂດຍ. ອ້າວ ປະເຮືອນປະລູກເດ້. ເນາະ. ເຮົາດີໃຈ. ແຕ່ວ່າເຈັບກໍບໍ່ໄດ້ຢູ່ ແລ້ວກໍໄປຕະຫຼອດເນາະ ກັບໜໍ່ໄມ້ນີ້ເນາະ. ໂດຍ. ບໍ່ໄປກໍບໍ່ໄດ້. ໂດຍ. ອາຊີບຫຼັກເນາະ. ໂດຍ. ຫຼັກໆເລີຍຄືອາຊີບໜໍ່ໄມ້ ຫາໜໍ່ໄມ້ຂາຍ. ໂດຍ. ບໍ່ວ່າຝົນຊິຕົກແດດຊິອອກກໍແມ່ນໄດ້ໄປ. ໂດຍ. ພີ່ນ້ອງເນາະ. ທັງອັນນ່າ ນ້ອງເອິງບໍ່ໄດ້ໄປນຳຕິດຽວນີ້ ທັງລູກສາວ? ໄປ. ຖາມລາວວ່າລາວບໍ່ໄດ້ໄປນຳມື້ນີ້? ມື້ນີ້ລາວບໍ່ໄດ້ໄປ. ບໍ່? ມື້ວານນີ້ລາວໄປ ເປັນໄຂ້ເລີຍ ຝົນຕົກ. ບໍ່? ໄປຫາໜໍ່ໄມ້ນຳນະ? ຝົນຕົກແຮງເລີຍ. ລາວເປັນໄອເດ້ ເປັນ. ບໍ່? ໂດຍ. ໃຫ້ເພິ່ນຢູ່ກໍບໍ່ຢູ່ບໍ່? ເປັນຫວັດແນ່. ເຮົາບໍ່ໃຫ້ໄປລະ ຢາກໄປກັບນາຍສາວເດ້ ໄປກັບນ້ອງເຮົາເດ້. ໂດຍ ໂດຍ. ໃຫ້ໄປກໍໃຫ້. ໃຫ້ເນາະ. ໂດຍ. ເພິ່ນວ່າ ເຫັນເຮົາຄືເຮົາ ເຫັນບໍ່ໄດ້ໄປ ລູກເຫັນລາວຕົ້ມໜໍ່ໄມ້ເອີຍ ແກງໜໍ່ໄມ້ ເຫັນລາວກິນ ຢາກກິນນຳ ເຮົາໄປຫາແບບນີ້. ໄດ້ຢູ່ລະລາ ນີ້ກໍຄາວຽກນີ້ໄປບໍ່ໄດ້ນະ. ເພິ່ນບໍ່ຢາກຢູ່ເນາະ ທັງນ້ອງເອິງນີ້ຄືຢາກໄປເດ້. ໂດຍ. ເນາະ ກະຢ້ານເປັນໄຂ້ເປັນໜາວນະ ເວລາຝົນຕົກຝົນຫຍັງນະ. ໂດຍ. ເນາະ ເພາະວ່ານັ້ນກໍບໍ່ໃຫ້ໄປກໍຢ່າເນາະ ແຕ່ວ່າຫາກເດັກນ້ອຍ ແມ່ນ ກະຢາກໄປນຳແມ່ ດື້ເນາະ. ແມ່ນ. ທຳມະດາເດັກນ້ອຍ ພີ່ນ້ອງ ບອກຍາກ ໃຫ້ຢາກໄປນຳແຫຼະ. ແຕ່ນ້ອຍມັນຢາກຊ່ອຍແມ່ເດ້. ໂດຍ. ແຕ່ ເອົາເນາະ ກະນີ້ແຫຼະ ກຳລັງຊິເຮັດຢູ່ເຮັດກິນສູ່ລູກສູ່ເຕົ້າກິນເນາະ ກະ ເຮົາ ຕອນເຮົາເຈັບ ເຈັບທ້ອງແຮງເດ້ ລາວເວົ້າເຈົ້າເປັນເລີຍ ກະເພາະລຳໄສ້ເລີຍ. ກະເພາະລຳໄສ້ຢ່າງດຽວລະຫວາ? ໂດຍ. ບໍ່ໄດ້ມີແນວອື່ນເນາະ? ບໍ່. ເຮົາກໍດີໃຈ. ເບິດເທົ່າໃດຄ່າໝໍ? ໝົດ 300,000. 300,000. ໂດຍ. ດົງບໍ່? ສອງກະບໍ່ ເງິນລາວ. ເງິນລາວ. ໂດຍ. ເຮົາກວດຢູ່ລາວບໍ່ຊະ? ບໍ່ ກວດຢູ່ຫວຽດ ເງິນລາວກໍລາວເອົາ. ອໍ ລາວກໍເອົາ. ມີເງິນຫວຽດນະ. ເວົ້າງ່າຍ ເງິນລາວກໍໄດ້ ເງິນຫວຽດກໍໄດ້. ໂດຍ ສອງກໍ 200,000 ສອງ. ເບິດ 300,000 200,000 ເນາະ. ໂດຍ. ດີແລ້ວ. ເຮົາກໍບໍ່ໄດ້ເຈັບແຕ່ນ້ອຍ ເຮົາຢາກຍິ້ມ ຕອນຕັກນ້ຳກໍເຈັບ ແບບຕັກນ້ຳກໍເຈັບຫຼາຍ ບໍ່ກິນກໍເຈັບເດ້. ກິນກໍເຈັບ ບໍ່ກິນກໍເຈັບ. ໂດຍ ຈັ່ງເຮົາ ມັນແໜ້ນເນາະ. ຕົກໃຈເດ້. ມັນແໜ້ນນີ້ບໍ່? ມັນແໜ້ນບໍ່? ໂດຍ ນີ້ກໍເຈັບ ຢູ່ນີ້ກໍເຈັບ. ເຮົາຢາກຮາກບໍ່ຕອນເຈັບນະ? ໂດຍ ແບບ ແຕ່ວ່າກິນຫຼາຍກໍຢາກຮາກແບບນີ້. ແຕ່ວ່າມັນແໜ້ນ ແບບວ່າມັນຢາກຮາກ ແຕ່ມັນບໍ່ຮາກເນາະ. ໂດຍ ນ້ຳກໍຢາກກິນຫຼາຍກໍທ້ອງເນື່ອງ ທ້ອງເນື່ອງເດ້ ເຍື່ອງ. ຍາມເຈັບມານີ້ມີແຕ່ວ່າຄິດຢ້ານຕາຍປະລູກປະເຕົ້າ. ໂດຍ. ເນາະ. ໂດຍ. ຄືວ່າແຫຼະເນາະ ຄວາມຄິດ ໂດຍ ມັນ ວິນາທີທີ່ວ່າເຮົາເຈັບນີ້ ຄືເຮົາຄິດເຫັນໜ້າລູກໄວ້ກ່ອນເນາະ. ໂດຍ. ເພາະວ່າມັນບໍ່ມີໃຜລ້ຽງເນາະ. ໂດຍ. ມັນຈັກຊິຢູ່ນຳໃຜເນາະ. ໂດຍ ຄິດຫຼາຍລະ ຕັ້ງໄຫ້ ຄິດຫຼາຍແດ່ ຄິດດີໃຈແດ່ ແບບມີເຮືອນຊິຄິດດີໃຈ ຊິຢາກໄຫ້ ຄິດແບບເຈັບຢ້ານປະລູກລະໄຫ້ແບບນີ້. ຄືແບບວ່າລູກມັນຍັງນ້ອຍເບິດເລີຍ. ໂດຍ. ເພາະວ່າຕອນນີ້ລ້ຽງລູກຜູ້ດຽວລຳພັງ. ໂດຍ ໃຜ ເຮົາຄິດແຕ່ໃຈ ໃຜຢາກຮັກຢາກແພງລູກເຮົາຫຼາຍເດ້. ມີແຕ່ກິນແລະນ້ອຍໆເດ້ ເຮັດວຽກຫຍັງກໍບໍ່ໄດ້ ຫຍັງບໍ່ໄດ້ຊ້ຳແບບນີ້ ເຮົາຄິດໃຈເຮົາເດ້. ໂດຍ ໂດຍ. ເອົາ ກະດີແລ້ວ ບໍ່ໄດ້ເປັນຫຍັງມາກມາຍເນາະ. ໂດຍ. ມີແຕ່ກະເພາະລຳໄສ້ຊື່. ໂດຍ. ໄປ ຂາຍໜໍ່ໄມ້ຢູ່ຫວຽດ ແລ້ວກໍກວດເລີຍເນາະ. ໂດຍ. ແລ້ວມື້ອື່ນກໍຍັງຊິໄດ້ໄປຫາໜໍ່ໄມ້ອີກບໍ່ນີ້? ບໍ່. ຫື? ບໍ່. ບໍ່ໄດ້ໄປ. ໂດຍ ຢາກໄປ ຄັນວ່າງວຽກກໍຢາກໄປເບິ່ງມັນເດ້ ມັນໝົດ ສວນມັນ ໝົດນ້ຳ ນ້ຳຖ້ວມບໍ່? ໂດຍ ໝົດລົມໝົດ. ຢູ່ໃສ ຢູ່ໃສສວນມັນ? ຢູ່ນ້ຳຫ້ວຍພຸ້ນ ນ້ຳພີ. ມັນຕ່ຳບໍ່ ຫຼືວ່າຈັ່ງໃດ ມັນຄືນ້ຳຄືຖ້ວມ? ມັນໃກ້ຫ້ວຍບໍ່? ໃກ້ຕາຝັ່ງຫ້ວຍຊີ້ບໍ່? ບໍ່ໄດ້ໃກ້ເດ້ຫ້ວຍ. ແຕ່ວ່ານ້ຳຖ້ວມ. ໂດຍ. ຖ້ວມເລິກອີ່ຫຼີນະ. ໂດຍ. ມື້ນ້ຳຖ້ວມເຈົ້າກໍໄປເບິ່ງບໍ່ລະ? ຍັງບໍ່ໄດ້ໄປເບິ່ງ. ແຕ່ວ່າແຕ່ເກົ່າມັນເຄີຍຖ້ວມບໍ່? ເຄີຍລະ ໝົດເລີຍ. ອໍ ມັນບໍ່ໄດ້ຖ້ວມແບບວ່າອັນນັ້ນຕິ ມັນໄຫຼຜ່ານຊື່ໆຕິ? ໄຫຼໝົດ ລົ້ມໝົດເລີຍ. ມັນລົ້ມໝົດເລີຍ. ໂດຍ. ແບບເຫັນຫົວມັນເລີຍໄດ໋ເນາະ. ໂດຍ ເຂົ້າເຮົາຄືກັນບ່ອນນີ້ເດ້. ບ່ອນນ້ຳເຮົາອາບໝົດ. ແບບວ່າມັນລົ້ມແບບວ່າ ໂດຍ ນອນໄປເລີຍ. ໂດຍ ເພາະວ່ານອນໝົດ. ຝົນຕົກນະ ນ້ຳມັນໄຫຼລວດເນາະ. ໂດຍ. ນ້ຳຂຶ້ນຈາກຫ້ວຍຫັ້ນແຫຼະ. ໂດຍ. ມັນເລີຍລວດເຂົ້າເນາະ. ບໍ່ວ່າຢູ່ໃສຕອນນີ້ນະ ນ້ຳຖ້ວມນະ ຕາຍເບິດເຂົ້ານະ. ໂດຍ. ເນາະ ທາງບ່າວບຸນໄປມານີ້ກະຖືວ່າໜັກໜ່ວງເນາະ. ໂດຍ. ທັງຫຼາຍແຂວງພີ່ນ້ອງເນາະ ບໍ່ວ່າແຕ່ແຂວງນັ້ນແຂວງນີ້ ຢູ່ແຂວງສະຫວັນເຮົານີ້ກະແຖວເມືອງພີນນີ້ກະ ໂອ້ ຕາພັງເຈີນ ມັນເອົາເຮືອນໄປເລີຍເດ້. ໂດຍ. ເອົາເຮືອນເອົາເລົ້າເຂົ້າໄປເລີຍ. ໂດຍ. ເນາະ ເຈີນຈາກນີ້ໄປພຸ້ນ ຊ່ຳເລາະໂຮງຮຽນພຸ້ນ ມັນເຈີນເຂົ້າມານະ ໄກເດ້. ເຂົ້າກໍຢູ່ບໍ່ໄດ້ຕິດນ້ຳກໍຊ່ຳນີ້ແລ້ວ. ອອກແລ້ວບໍ່? ຍັງ. ຍັງບໍ່ອອກບໍ່? ໂດຍ. ເພາະວ່າທາງຜ່ານມານະເຫັນອອກແລ້ວເດ້. ໂດຍ. ລິມທາງນະ. ຍັງ. ແຕ່ວ່າຢູ່ບ້ານກໍອອກຄືກັນ. ໂດຍ ເນາະ ຍັງ. ຖືວ່າອອກຫຼາຍແລ້ວເນາະ. ແບບລາວຖືເຂົ້າໜ້ອຍເດ້ເນາະ. ເຂົ້າ 3 ເດືອນນີ້ກໍເຂົ້າ. ໂດຍ. ເອົາຊະເນາະ ມີແຕ່ວ່າເຮັດຢູ່ເຮັດກິນເນາະ ໄປຫາລ້າງປອດລ້າງຫຍັງເນາະ. ໂດຍ. ເພາະວ່າເຮັດຕອນມັນທັນໄດ້ມືດໄດ້ຄ່ຳນີ້ແຫຼະ. ໂດຍ. ບໍ່ໄດ້ມີໄຟບໍ່ ໃຊ້ໄຟໂຄມຫຼືວ່າ? ບໍ່. ຫື? ມືດໆເລີຍ. ບໍ່ ມືດລະ. ໄຟໂຊລາເຊວກໍຢູ່ໃນເນາະ. ໂດຍ. ຄ່ຳມືດມາແລ້ວພີ່ນ້ອງເອີຍ ເນາະ ມືດຂະນົວຂະນົວມາແລ້ວພີ່ນ້ອງເອີຍເນາະ. ເອົາ ມີແຕ່ວ່າແຫຼະພີ່ນ້ອງ ມື້ໜ້າຜູ້ໃດພຸ້ນແຫຼະ ຈັ່ງຊ່າງເພິ່ນມາແລ້ວຈັ່ງໄປເບິ່ງເນາະ ເພາະວ່າມັນມີຫຍັງ ມີແຕ່ເສົາພີ່ນ້ອງເອີຍ. ໂດຍ. ຕັ້ງເສົາໄວ້ໂກໂດຢູ່ເນາະ. ໂດຍ. ເອົາ ເຊົາໄວໆເນາະ. ໂດຍ. ບໍ່ເປັນຫຍັງແລ້ວ ມີແຕ່ກິນເຂົ້າແລ້ວກໍກິນຢາລົງໄປ ມັນກໍບໍ່ເປັນຫຍັງແລ້ວ ໂລກກະເພາະ. ໂດຍ. ເຮົາກໍດີໃຈ. ກໍພະຍາຍາມກິນເຂົ້າໃຫ້ຕົງເວລາ ຊ່ວງມັນ ເຮົາກິນຢານີ້ ຕ້ອງກິນເຊົ້າແລງລະວ່າ ເພິ່ນບອກບໍ່? ໂດຍ. ທ່ຽງ. ໂດຍ. ເຊົ້າ ທ່ຽງ ແລງເນາະ ສາມເວລາ. ໂດຍ ຢາກກິນຫຼາຍຢູ່ ແບບເຈັບເດ້. ເນາະ ອັນນັ້ນມີແຕ່ກິນ ຊ່ວງນີ້ກໍກິນ ອັນວ່າລະຫວ່າງກິນຢາ ກິນເຂົ້າໃຫ້ຕົງເວລາເນາະ. ໂດຍ. ແລ້ວກໍພະຍາຍາມບໍ່ ຄືວ່າແຫຼະ ຫ້າມບໍ່ໄດ້ດອກເລື່ອງໜໍ່ໄມ້ເນາະ. ແມ່ນ. ເພາະວ່າມັນເປັນອາຫານຫຼັກເລີຍກໍວ່າໄດ້ເນາະ. ແມ່ນ. ອັນນີ້ນະ ຕ້ອງ ໂຕນີ້ແຫຼະໂຕສຳຄັນ ໂຕໜໍ່ໄມ້ນີ້ມັນເຮັດໃຫ້ທ້ອງເຮົາອືດເດ້. ແມ່ນ. ທ້ອງເຮົາມັນແໜ້ນເນາະ ໜໍ່ໄມ້ນີ້ມັນບົດຍາກເນາະ. ແມ່ນ. ເອົາຊະ ມີແຕ່ຊິໄປເລີຍເດ້ເນາະ. ໂດຍ ສະບາຍດີ. ຢູ່ດີມີແຮງເນາະ. ຂອບໃຈຫຼາຍໆເດີ. ໂດຍ ມາເນາະ. ໄປຊະ ໃຫ້ເພິ່ນອັນນ່າ ເຮັດຢູ່ເຮັດກິນກັບປອດກ່ອນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ມີແຕ່ວ່າ ນັ້ນແຫຼະ ໂອ້ ທາງນ້ອງສາວແຊເພິ່ນກະເນາະ ເຮັດຫຍັງເດ້ນະ ກະລຸກກົວຢູ່ ຕົ້ມໜໍ່ໄມ້ໜໍ່ມັນຢູ່ບໍ່ ລາວກໍໄດ້ເນາະ. ສ່ວນຫຼາຍມີແຕ່ໝໍ້ໜໍ່ໄມ້ນະພີ່ນ້ອງ ຢູ່ໃສກໍໄດ້ ຄວັນກຸ້ມໆນີ້ ບໍ່ມີແນວອື່ນຫຍັງດອກເນາະ. ເອົາຈ້າພີ່ນ້ອງ ຈັ່ງໃດກະເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ. ຢາກກິນໝາກພ້າວເດ້ ເພິ່ນບໍ່ຢູ່ບໍ່ເນາະ ພໍໄດ້ຊື້ໝາກມານີ້. ໄປ ບາຍບາຍພີ່ນ້ອງ. ໂອ້.